ບາຍດີພີ່ນ້ອງ ບໍ່ວ່າຈະເປັນທາງຝັ່ງໄທ ຝັ່ງລາວ ຫຼືຢູ່ຕ່າງປະເທດເນາະ. ມື້ນີ້ເຮົາກະມາກິນຕຳເນາະ ເຂົ້າປຸ້ນເນາະ ຫຼືວ່າຢູ່ໄທເຂົາເອີ້ນວ່າຂະໜົມຈີນນີ້ເນາະ. ຍາມມາເບິ່ງໃກ້ໆ ພາບກະຊິປະມານນີ້ເນາະ ຜັກທຳມະຊາດເລີຍເນາະ ຜັກຊະອົມເນາະ ໝາກມັນເຜົາ. ບ້ານເຮົາມີແຕ່ເອົາຈາກສວນເນາະ ປູກຫຼາຍເນາະ. ມາເລີຍ ມາກິນກັນເລີຍພີ່ນ້ອງ ເພື່ອຊິໄດ້ກິນສະບາຍ. ມາເດີ ມາເດີ. ຮູ້ສຶກຢາກສົ້ມແຮງ ເລີຍຈັດເລີຍ ກິນຕອນຄ່ຳໆ. ຂໍອະນຸຍາດໃຊ້ມືເນາະ. ທາງຫຼັງກໍຈະເປັນເລົ້າເຂົ້າເນາະ ເລົ້າເຂົ້າເຮືອນສາວລັກເອງ. ໄກ່ ຄ່ອຍຄ່ຳ.